ໃນທຸກໆມື້ຂອງອາລັດ ມັນເຕັມໄປດ້ວຍເປົ້າໝາຍ ແລະ ຄວາມຝັນ. ອາລັດເຮັດໃຫ້ທຸກໆມື້ຄືການຮຽນຮູ້, ນຳເອົາສິ່ງທີ່ພົບເຈີທັງໃນອະດີດ ແລະ ປັດຈຸບັນ ມາເປັນແຮງຜັກດັນໃຫ້ຕົວເອງໃນການກ້າວໄປຂ້າງໜ້າ. ບໍ່ດູຖູກຕົນເອງ, ພູມໃຈໃນຕົວເອງ ແລະ ໃຫ້ກຳລັງໃຈຕົວເອງ, ເຊື່ອໝັ້ນໃນຄວາມສາມາດ ແລະ ທຸ່ມເທໃຫ້ກັບສິ່ງທີ່ເຮົາເຮັດສະເໝີ. ສຸດທ້າຍ, ຫາກເຮົາບໍ່ຍອມແພ້, ສິ່ງເຫຼົ່ານີ້ຈະນຳພາເຮົາໄປສູ່ຄວາມສຳເລັດໄດ້ດັ່ງຝັນ. ຂໍຂອບໃຈ. ບໍ່ແກ້ວ. ບອມບີ້ເອງເກີດຢູ່ໃນຄອບຄົວທີ່ພໍ່ແມ່ແຍກທາງກັນ ແລະ ອາໄສຢູ່ກັບແມ່ລ້ຽງດ່ຽວ. ຍ້ອນຄວາມລຳບາກ, ນ້ອງຕ້ອງໄດ້ຕັ້ງໃຈຫາເງິນຕັ້ງແຕ່ຍັງນ້ອຍ ເພື່ອໃຫ້ໄດ້ຮຽນໜັງສື ແລະ ເປັນການແບ່ງເບົາພາລະຂອງແມ່. ຫຼັງຈາກຮຽນຈົບ ມ.ປາຍ, ນ້ອງໄດ້ເຮັດທຸກວິທີທາງເພື່ອໃຫ້ຕົວເອງໄດ້ຮັບການສຶກສາ ແລະ ໄດ້ຮຽນຕໍ່ມະຫາໄລ, ເພາະນ້ອງເຊື່ອສະເໝີວ່າການສຶກສາເປັນສິ່ງທີ່ສຳຄັນ ແລະ ຈະສາມາດປ່ຽນແປງສະຖານະຄອບຄົວໃຫ້ດີຂຶ້ນໄດ້, ຈົນສາມາດສົ່ງຕົວເອງຮຽນຈົບປະລິນຍາຕີ ແລະ ເປັນຄູສອນໃຫ້ຄອບຄົວໄດ້ພູມໃຈ. ສຸດທ້າຍ, ນ້ອງຢາກບອກທຸກຄົນວ່າ ຈົ່ງຢ່າຍຶດຕິດກັບສິ່ງທີ່ເປັນຢູ່. ຄົນເຮົາເລືອກເກີດບໍ່ໄດ້, ແຕ່ສາມາດເລືອກທີ່ຈະເປັນໄດ້. ຂໍຂອບໃຈ. ບໍລິຄຳໄຊ. ເຄນກໍເປັນເດັກນ້ອຍມາຈາກຊົນນະບົດຄົນໜຶ່ງທີ່ມີຄວາມຝັນ, ເຊື່ອໝັ້ນໃນຕົວເອງ ແລະ ບໍ່ເຄີຍຍອມແພ້ຕໍ່ອຸປະສັກ, ພ້ອມທີ່ຈະຮຽນຮູ້ ແລະ ພັດທະນາຕົວເອງສະເໝີ ເພື່ອຈະກ້າວໄປສູ່ຈຸດສູງສຸດຂອງຊີວິດດັ່ງທີ່ຫວັງໄວ້. ພ້ອມເຄົາລົບໃຫ້ກັບຄວາມແຕກຕ່າງ, ຄຽງຄູ່ໄປກັບການຮຽນຮູ້ຈາກຄວາມຜິດພາດ, ເພື່ອໃຫ້ກາຍເປັນຄົນທີ່ມີຄວາມຮູ້ຄວາມສາມາດ. ມື້ນີ້ເຄນໄດ້ມີໂອກາດຢືນໃນເວທີອັນຊົງກຽດແຫ່ງນີ້ດ້ວຍຄວາມພາກພູມໃຈ ແລະ ຢາກຈະບອກທຸກຄົນວ່າ ຈົ່ງເຊື່ອໝັ້ນໃນຕົວເອງ, ກ້າທີ່ຈະຝັນ. ບໍ່ວ່າພວກເຮົາຈະມາແຕ່ໃສ ຫຼື ຖານະໃດກໍຕາມ, ກໍສາມາດປະສົບຜົນສຳເລັດ ແລະ ມີອະນາຄົດທີ່ດີໄດ້. ບໍ່ມີຫຍັງທີ່ພວກເຮົາເຮັດບໍ່ໄດ້ ຖ້າໃຈພວກເຮົາສູ້ບໍ່ຖອຍ. ຂໍຂອບໃຈ. ຈຳປາສັກ. ບອບບີ້ມັກຖາມນັກຮຽນຂອງຕົວເອງໃນຫ້ອງຮຽນສະເໝີວ່າ What do you wanna be in the future? ໃຫຍ່ຂຶ້ນນ້ອງຢາກເປັນຫຍັງ? ຫຼາຍຄັ້ງໄດ້ຄຳຕອບກັບມາວ່າ ນ້ອງບໍ່ຮູ້. ອາຈານເດຢາກເປັນຫຍັງ? ອາຈານຢາກເປັນຄູພາສາອັງກິດທີ່ຫຸ່ນດີທີ່ສຸດໃນປະເທດລາວ. ມື້ນີ້ອາຈານມາຢູ່ທີ່ນີ້ ທີ່ເວທີແຫ່ງນີ້ແລ້ວ, ອາຈານເຮັດຕາມຄຳສັນຍາທີ່ອາຈານເວົ້າກັບນັກຮຽນແລ້ວ ແລະ ອາຈານຍັງຈະສືບຕໍ່ເຮັດຄວາມຝັນຂອງອາຈານໃຫ້ສຳເລັດ. I kept my promise and I hope you will. And on top of that, I'm here to go down in history as the greatest Mister Universe Laos and to make Lao people proud. ຂໍຂອບໃຈ. ຫົວພັນ. ນ້ອງເປັນໄວລຸ້ນຄົນໜຶ່ງທີ່ທຸ່ມເທໃນການສຶກສາມາໂດຍຕະຫຼອດ, ຈົນນ້ອງໄດ້ຮັບທຶນໄປຮຽນຢູ່ປະເທດຍີ່ປຸ່ນ. ຕະຫຼອດເວລາທີ່ນ້ອງຢູ່ນັ້ນ, ນ້ອງມີທັງຄວາມຄຽດ ແລະ ຄວາມກົດດັນ, ເພາະວ່າບໍ່ມີໃຜເລີຍທີ່ຍອມຮັບວ່ານ້ອງເປັນຄົນລາວ. ແຕ່ນັ້ນມັນປຸກໄຟໃນໃຈນ້ອງໃຫ້ແຮງກ້າຂຶ້ນເພື່ອລຸກຂຶ້ນສູ້ ແລະ ພັດທະນາຕົວເອງ, ຈົນກາຍເປັນນັກຮຽນດີເດັ່ນຂອງໂຮງຮຽນທີ່ເຂົາເຈົ້າຍອມຮັບໃນທີ່ສຸດ. ນ້ອງເຮັດໃຫ້ຄົນຍີ່ປຸ່ນຮູ້ແລ້ວ ແລະ ມື້ນີ້ເຊັ່ນກັນ, ນ້ອງມາຢືນຢູ່ເວທີອັນຊົງກຽດ Mister Universe ລາວ ເພື່ອພິສູດຕົວເອງອີກຄັ້ງໃຫ້ຄົນທົ່ວໂລກຮູ້ແລ້ວວ່າ ຄົນລາວກໍບໍ່ແພ້ຊາດໃດໃນໂລກ ທາງດ້ານຄວາມຮູ້ຄວາມສາມາດ ແລະ ສັກກະຍະພາບ. Everybody in this world are born with an equality value, so don't compare yourself to other, but just be yourself and be better than yesterday. Thank you. ຄຳມ່ວນ. ມື້ກ່ອນເຂັມເປັນເດັກນ້ອຍຄົນໜຶ່ງທີ່ເຮັດຫຍັງບໍ່ເປັນຊິ້ນເປັນອັນ, ບໍ່ມີແບບແຜນໃນການໃຊ້ຊີວິດ. ພໍແຕ່ເຂັມໄດ້ມາຮູ້ຈັກກັບເວທີ Mister Universe ນີ້ແຫຼະມັນຄືຈຸດປ່ຽນຂອງເຂັມ. ເຂັມມີຄວາມໝັ້ນໃຈ ແລະ ເຊື່ອໝັ້ນໃນສິ່ງທີ່ຕົວເອງເຮັດ. ເຖິງແມ້ຕອນນີ້ມັນອາດຈະຍັງບໍ່ສຳເລັດ, ແຕ່ຢ່າງນ້ອຍເຂັມກໍດີໃຈທີ່ຍັງໄດ້ເຮັດໃນສິ່ງທີ່ເຂັມເຊື່ອ. ແລະ ສຸດທ້າຍນີ້ເຂັມຢາກຈະບອກກັບທຸກຄົນກໍຄື ການຍ່າງລົງເຂົາມັນງ່າຍກວ່າການຍ່າງຂຶ້ນພູເຂົາທີ່ສູງຊັນ. ແຕ່ທຸກຄົນຈຳໄວ້ເລີຍເດີ້ວ່າ ຖ້ວຍລາງວັນບໍ່ເຄີຍຕັ້ງຢູ່ຕີນເຂົາ. ຂໍຂອບໃຈ. ຫຼວງນ້ຳທາ. ນ້ອງເກີດຢູ່ຄອບຄົວຊົນເຜົ່າແລນແຕນ ທີ່ເປັນເຜົ່າກຸ່ມນ້ອຍໃນເຂດຊົນນະບົດຂອງແຂວງຫຼວງນ້ຳທາ. ສິ່ງດັ່ງກ່າວໄດ້ເຮັດໃຫ້ນ້ອງເປັນຄົນມຸ່ງມານະ, ອົດທົນ, ບໍ່ຍອມແພ້ຕໍ່ໂຊກຊະຕາ. ນ້ອງໄດ້ຜັກດັນຕົວເອງເຂົ້າມາຢູ່ໃນເມືອງໃຫຍ່ພຽງໂຕຄົນດຽວຕັ້ງແຕ່ອາຍຸ 14 ປີ. ປັດຈຸບັນນ້ອງເປັນນັກມວຍທີມຊາດ ແລະ ຄູສອນມວຍດັ່ງທີ່ນ້ອງຝັນໄວ້. ດັ່ງທີ່ນ້ອງຕັດສິນໃຈລົງປະກວດໃນເວທີ Mister Universe ລາວ ປີ 2025 ນີ້ ເພາະມີຄວາມເຊື່ອວ່າຈະເຮັດໃຫ້ສຽງ ແລະ ຕົວຕົນຂອງນ້ອງເປັນທີ່ຮູ້ຈັກໃນວົງກວ້າງ ແລະ ນ້ອງພ້ອມຈະເປັນແບບຢ່າງທີ່ດີໃຫ້ກັບໄວໜຸ່ມລາວໃນສັງຄົມ. ຂໍຂອບໃຈ. ແອເປັນຄົນໜຶ່ງທີ່ເຄີຍລົ້ມເຫຼວ ແລະ ຜິດຫວັງໃນຊີວິດໃນຫຼາຍເລື່ອງ, ແລ້ວເຄີຍຖືກດູຖູກ ແລະ ບູລີ ຈົນຄິດລົບໃນຕົວເອງ. ແຕ່ປັດຈຸບັນ ອ້າຍຄິດໄດ້ວ່າ ບໍ່ມີທຸກຄົນທີ່ຈະມາຕົບມື ຫຼືວ່າເຊື່ອໝັ້ນໃນໂຕເຮົາ ນອກຈາກໂຕເຮົາເອງ. Believe in yourself. ຄວາມເຊື່ອໝັ້ນໃນຕົວເອງເປັນຈຸດເລີ່ມຕົ້ນຂອງຄວາມສຳເລັດ. ກໍຄືກັບເອຢູ່ໃນຈຸດນີ້, ເອເຊື່ອໝັ້ນຕົວເອງ ແລະ ຈະສາມາດຢູ່ໃນເວທີນີ້ໄດ້. ບໍ່ມີໃຜເກັ່ງມາແຕ່ເກີດ, ຂໍແຕ່ເຮົາຕັ້ງໃຈ. ຂໍແຕ່ເຮົາຕັ້ງໃຈ, ພອນສະຫວັນຍັງແພ້ຄວາມໂຊກດີ, ຄວາມໂຊກດີຍັງແພ້ຄວາມພະຍາຍາມ ແລະ ເອຈະພະຍາຍາມຈົນສຸດຄວາມສາມາດ. ຂໍຂອບໃຈ. ອຸດົມໄຊ. ຜູ້ຊາຍຄົນນີ້ມີຄວາມຝັນທີ່ຢາກເປັນນາຍແບບມາແຕ່ນ້ອຍ, ພ້ອມທັງຕັ້ງເປົ້າໝາຍທີ່ຈະພັດທະນາຊີວິດຂອງຕົວເອງ ແລະ ຄອບຄົວ, ເລີຍຕ້ອງພະຍາຍາມອົດທົນຜ່ານຜ່າ, ຜັກດັນຕົວເອງໃຫ້ກາຍເປັນຄົນທີ່ດີຂຶ້ນໃນທຸກໆມື້. ເພາະນ້ອງເຊື່ອວ່າທຸກການປ່ຽນແປງທີ່ເກີດຂຶ້ນໃນຊີວິດ ຈະເຮັດໃຫ້ເຮົາກາຍເປັນຄົນທີ່ເຂັ້ມແຂງ. ບໍ່ວ່າຈະເຈີອຸປະສັກໃດໆ, ຂໍພຽງເຮົາເຊື່ອໝັ້ນໃນຕົວເອງ, ມີເປົ້າໝາຍຢ່າງຊັດເຈນ, ໂຟກັສກັບປັດຈຸບັນ, ເລເວວຂອງຄວາມຝັນຈະຜັກດັນໃຫ້ເຮົາຄິດໄກໄປບໍ່ຢຸດ, ເພາະຄວາມຝັນທີ່ຍິ່ງໃຫຍ່ຈະເຮັດໃຫ້ເຮົາກາຍເປັນຄົນ, ເພາະຄວາມຝັນທີ່ຍິ່ງໃຫຍ່ ສຳເລັດດ້ວຍການລົງມືເຮັດ. ຂໍຂອບໃຈ. ຜົ້ງສາລີ. ນ້ອງກໍເປັນເດັກນ້ອຍຕ່າງແຂວງຄົນໜຶ່ງທີ່ມຸ່ງໝັ້ນທີ່ສຸດ ເພື່ອທີ່ຈະເຮັດໃຫ້ຕົນເອງປະສົບຜົນສຳເລັດໃຫ້ໄວທີ່ສຸດ, ເລີຍກົດດັນຕົວເອງຢ່າງໜັກ ຈົນກາຍເປັນໂລກຊຶມເສົ້າ. ແຕ່ນ້ອງກ້າວຂ້າມມັນໄດ້, ນ້ອງຂ້າມຜ່ານມັນໄດ້, ນ້ອງປ່ຽນ mindset ຕົວເອງ, ສ້າງພະລັງບວກໃຫ້ກັບຜູ້ອື່ນ ແລະ ນ້ອງກໍຍັງໄດ້ລົງມືເຮັດໃນສິ່ງທີ່ນ້ອງຝັນໄວ້ໄປເທື່ອລະກ້າວ ເທື່ອລະກ້າວ. ການທີ່ນ້ອງມາຢືນຢູ່ໃນເວທີ Mister Universe ລາວ 2025 ນີ້ ເພາະນ້ອງເຊື່ອໝັ້ນໃນຕົວເອງໄດ້ວ່າ ເວທີນີ້ເປັນບາດກ້າວທີ່ຈະພານ້ອງໄປສູ່ຄວາມສຳເລັດທີ່ນ້ອງໄດ້ຕັ້ງໄວ້. ຂໍຂອບໃຈ. ໄຊຍະບູລີ. ຈາກເດັກນ້ອຍຄົນໜຶ່ງທີ່ໃຊ້ຊີວິດແບບບໍ່ມີເປົ້າໝາຍ, ມາມື້ນີ້ນ້ອງໄດ້ເປັນໜຶ່ງໃນ 18 ຄົນ ເປັນຕົວແທນນຳສະເໜີແຂວງບ້ານເກີດ ແຂວງໄຊຍະບູລີ. ດຽວນີ້ນ້ອງໄດ້ເລັ່ງພັດທະນາຕົວເອງຢ່າງເຕັມກຳລັງ. ນ້ອງຄິດວ່າຊື່ສຽງເງິນທອງເປັນສິ່ງທີ່ສຳຄັນ, ເລີຍເຮັດໃຫ້ນ້ອງຕັດສິນໃຈຈາກຄົນຂີ້ອາຍກາຍເປັນພໍ່ຄ້າອອນລາຍຂາຍເສື້ອຜ້າ. ນ້ອງໄດ້ເຂົ້າຮ່ວມກຸ່ມພັດທະນາຊຸມຊົນ, ໄດ້ເຮັດວຽກຊ່ວຍເຫຼືອສັງຄົມເລັກໆນ້ອຍໆ. ນ້ອງຮູ້ສຶກວ່າສິ່ງເຫຼົ່ານີ້ມັນຍິ່ງໃຫຍ່ ແລະ ເຮັດໃຫ້ນ້ອງອີ່ມໃຈທຸກຄັ້ງທີ່ໄດ້ຊ່ວຍເຫຼືອ. ເພາະນ້ອງເຊື່ອສະເໝີວ່າ ຄົນທີ່ເກີດມາແລ້ວມີຄົນຊ່ວຍເຫຼືອຖືວ່າມີບຸນ, ແຕ່ຄົນທີ່ເກີດມາແລ້ວຮູ້ຈັກຊ່ວຍເຫຼືອຄົນອື່ນ ຖືວ່າມີບຸນຫຼາຍກວ່າ. ຂໍຂອບໃຈ. ສາລະວັນ. ການເລີ່ມຕົ້ນຈາກສູນວ່າຍາກແລ້ວ, ແຕ່ການເລີ່ມຕົ້ນຈາກໃຈນັ້ນແຮ່ງຍາກກວ່າ. ນ້ອງເອງເປັນຄົນໜຶ່ງທີ່ບໍ່ມີຕົ້ນທຶນສູງຄືຄົນອື່ນ. ນ້ອງຮຽນຮູ້ສິ່ງຕ່າງໆ ໂດຍການເອົາຕົວເອງລົງໄປຢູ່ໃນສະໜາມຈິງເລີຍ ເພື່ອໃຫ້ໄດ້ປະສົບການຕົວຈິງ ແລ້ວເອົາມາປັບປຸງມານຳໃຊ້. ການຕັດສິນໃຈລົງປະກວດເວທີ Mister Universe ລາວຄັ້ງນີ້ ກໍບໍ່ງ່າຍເລີຍສຳລັບນ້ອງ, ກວ່ານ້ອງຈະເອົາຊະນະໃຈຕົວເອງໄດ້. ແຕ່ມື້ນີ້ນ້ອງໄດ້ກ້າວຂ້າມຂີດຈຳກັດແລ້ວ, ຈົນໄດ້ມາຢືນຢູ່ບົນເວທີອັນຊົງກຽດແຫ່ງນີ້. ນ້ອງຈະເຮັດທຸກວິນາທີໃຫ້ມັນດີທີ່ສຸດ, ຍ້ອນນ້ອງຮູ້ວ່າເວທີນີ້ຈະເຮັດໃຫ້ນ້ອງມີການພັດທະນາຕົວເອງໄປໃນທາງທີ່ດີຫຼາຍໆດ້ານ. ຂໍພຽງແຄ່ນ້ອງມີຄວາມເຊື່ອແລ້ວໝັ້ນໃຈ, ລົງມືເຮັດໃຫ້ສຸດ. ຂໍຂອບໃຈ. ສະຫວັນນະເຂດ. ທຸກຄົນຢາກເຕີບໂຕ, ແຕ່ບໍ່ແມ່ນທຸກຄົນທີ່ຈະກ້າຍອມຮັບຄວາມເຈັບປວດຂອງມັນ. ນ້ອງເອງເປັນຄົນໜຶ່ງທີ່ເຄີຍຢ້ານການປ່ຽນແປງ, ຈົນຄວາມຄິດເຫຼົ່ານັ້ນມັນກືນກິນ ແລະ ເຮັດໃຫ້ຊີວິດນ້ອງຢູ່ແຕ່ຈຸດເກົ່າໆເດີມໆ. ຈົນມື້ໜຶ່ງກໍເກີດຄຳຖາມໃນໃຈວ່າ, ເຮົາຈະໃຫ້ຄວາມຢ້ານນັ້ນມາເປັນເຈົ້າຂອງຊີວິດເຮົາເລີຍບໍ? ໃນທີ່ສຸດນ້ອງກໍໄດ້ຍຶດໝັ້ນ ແລະ ຕັດສິນໃຈທີ່ຈະຕໍ່ສູ້ເພື່ອທີ່ຈະກ້າວຂ້າມຂີດຈຳກັດນັ້ນ, ເພາະນ້ອງເຊື່ອວ່າການເຕີບໂຕທີ່ແທ້ຈິງ ບໍ່ແມ່ນເພາະອາຍຸທີ່ຫຼາຍຂຶ້ນ, ແຕ່ເພາະເລື່ອງລາວທີ່ຜ່ານເຂົ້າມາໃນຊີວິດຕ່າງຫາກ. ເຖິງການເຕີບໂຕມັນຈະຍາກ, ແຕ່ເພາະຄວາມຍາກນັ້ນແຫຼະທີ່ເຮັດໃຫ້ຊີວິດມັນມີຄວາມໝາຍ. ຂໍຂອບໃຈ. ເຊກອງ. ຈາກເດັກນ້ອຍບ້ານນອກຄົນໜຶ່ງທີ່ມີຄວາມຝັນ ເຂົ້າມາຮຽນຢູ່ເມືອງໃຫຍ່ ແລະ ຫາເງິນສົ່ງເສຍຕົວເອງຮຽນຈົນຈົບປະລິນຍາຕີ ສາຂາການບັນຊີ ແລະ ມີວຽກເຮັດງານທຳທີ່ດີ ສາມາດຊັບພອດຄອບຄົວໄດ້. ສຸກຢາກຈະບອກວ່າ ຢ່ານ້ອຍໃຈວ່າເຮົາຈະມາຈາກໃສ, ມີຕົ້ນທຶນຫຼາຍໜ້ອຍສ່ຳໃດ ແລະ ຢ່າໂທດໂຊກຊະຕາວ່າເປັນຫຍັງເຮົາຄືບໍ່ມີຄືຄົນອື່ນ. ການທີ່ເຮົາເກີດມາຄົບ 32 ປະການ ນັ້ນຄືຄວາມໂຊກດີຂອງເຮົາແລ້ວ. ຈົ່ງຢືນຢັດດ້ວຍມັນສະໝອງ, ສອງມືສອງຂາຂອງເຮົາ, ຕໍ່ສູ້ສູ້ຊົນ ເພື່ອໃຫ້ໄດ້ໃນສິ່ງທີ່ຕ້ອງການ ແລະ ເພື່ອເສັ້ນທາງແຫ່ງຄວາມຝັນຂອງເຮົາ. ຢ່າລືມວ່າຊີວິດຂອງເຮົາ, ເຮົາຄືຜູ້ລິຂິດມັນ. ຂໍຂອບໃຈ. ນະຄອນຫຼວງວຽງຈັນ. ຖ້າຊີວິດເຮົາບໍ່ມີບົດຮຽນຈາກປະສົບການທີ່ຜ່ານມາ, ເຮົາຄົງບໍ່ມີວັນໄດ້ພັດທະນາ ແລະ ເກັ່ງຂຶ້ນ. ເຮົາຕ້ອງຂອບໃຈບົດຮຽນທີ່ຜ່ານມາທີ່ເຮັດໃຫ້ເຮົາເຕີບໂຕ ແລະ ເຂັ້ມແຂງ ແລະ ສັດທາໃນເປົ້າໝາຍຂອງຕົວເອງ. ຄືກັບການມາຢືນຢູ່ເທິງເວທີນີ້ອີກຄັ້ງ ເພື່ອມາພິສູດຕົວເອງ ແລະ ໃຫ້ທຸກຄົນໄດ້ເຫັນ. ນ້ອງທີ່ເຄີຍຕົກຮອບຈາກເວທີນີ້ໄປແລ້ວ ແລະ ໄດ້ຮັບໂອກາດຄັ້ງທີສອງຈາກເວທີນີ້ເຊັ່ນກັນ. ໂອກາດນີ້ມັນໄດ້ປຸກໄຟໃນຕົວນ້ອງ ແລະ ມັນຍັງຮຽກຮ້ອງນ້ອງກັບມາສານຝັນກັບເປົ້າໝາຍທີ່ຍັງຄົງຄາຢູ່ໃນໃຈສະເໝີມາ. ແລະ ນີ້ຄືເຫດຜົນທີ່ເຮັດໃຫ້ອາລັນກັບມາສານຝັນຕົວເອງອີກຄັ້ງ ເພື່ອເປັນມິສເຕີຢູນິເວີສລາວ 2025. ຂໍຂອບໃຈ. ວຽງຈັນ. ເມື່ອສອງໄລຍະເວລາທີ່ຜ່ານມານັ້ນ, ນ້ອງເປັນເດັກຄົນໜຶ່ງທີ່ລົງມືເຮັດໃນສິ່ງໃດ ຫຼື ພະຍາຍາມເຮັດໃນເລື່ອງໃດໜຶ່ງ ກໍບໍ່ສຸດຕາມເປົ້າໝາຍທີ່ນ້ອງໄດ້ວາງໄວ້ ແລະ ນ້ອງເປັນຄົນທີ່ບໍ່ມີຄວາມໝັ້ນໃຈໃນຕົວເອງເລີຍ. ແຕ່ທຸກຢ່າງກໍໄດ້ປ່ຽນໄປ ຕັ້ງແຕ່ຕອນທີ່ນ້ອງໄດ້ກ້າວຂາເຂົ້າມາສູ່ທີ່ເວທີມິສເຕີຢູນິເວີສລາວ 2025 ສິ່ງເຫຼົ່ານັ້ນກໍໄດ້ກາຍເປັນພຽງແຄ່ອະດີດຂອງນ້ອງໄປແລ້ວ. ຕອນນີ້ນ້ອງມີຄວາມມຸ່ງໝັ້ນ ແລະ ເປົ້າໝາຍອັນແຮງກ້າ, ພ້ອມທີ່ຈະປ່ຽນແປງຕົວເອງ ແລະ ພັດທະນາຕົວເອງຢູ່ສະເໝີ. ນ້ອງມີຄອບຄົວ ແລະ ໝູ່ເພື່ອນທີ່ຢູ່ອ້ອມຂ້າງ ຄອຍພະແນງຜັກດັນໃຫ້ນ້ອງສູ້ ແລະ ນ້ອງຈະບໍ່ຍອມແພ້ຕໍ່ອຸປະສັກ. ເປົ້າໝາຍຂອງນ້ອງຄືການເຕີບໂຕເປັນຜູ້ໃຫຍ່ທີ່ມີຄຸນນະພາບ ແລະ ຖືກຍອມຮັບຈາກທຸກໆສັງຄົມ. ຂໍຂອບໃຈ. ໄຊສົມບູນ. ເປັນຄັ້ງທຳອິດເລີຍທີ່ແຂກໄດ້ເຄີຍຂຶ້ນເວທີການປະກວດ. ການເລີ່ມຈາກໜຶ່ງນັ້ນມັນຍາກ, ແຕ່ມັນກໍເປັນບາດກ້າວທີ່ຈະເຮັດໃຫ້ເຮົາໄປຮອດສອງ ສາມ ສີ່ ຫ້າ ແລະ ເປົ້າໝາຍແຫ່ງຄວາມສຳເລັດ. ແຂກເລີຍຕັດສິນໃຈລົງປະກວດເວທີນີ້ ເພື່ອພັດທະນາຕົນເອງໃຫ້ກ້າວໄປຂ້າງໜ້າ ແລ້ວນຳເອົາປະສົບການທັງໝົດໄປບອກສອນນ້ອງໆລຸ້ນຫຼັງ. ໂອເຄນ້ອງໆ, ເຮົາມາເລເວວອັບໄປນຳກັນ. ຊຽງຂວາງ. ໃນຊີວິດຂອງພວກເຮົາທຸກຄົນ, ພວກເຮົາລ້ວນແລ້ວແຕ່ມີໂອກາດທີ່ຈະເລືອກ, ບໍ່ວ່າເລືອກທີ່ຈະເປັນຄົນເຫັນແກ່ຕົວ ຫຼືວ່າເລືອກທີ່ຈະເປັນຄົນດີຂອງສັງຄົມ. ສຳລັບຕູ້ຕີແລ້ວ, ຕູ້ຕີເລືອກທີ່ຈະເປັນຄົນດີຂອງສັງຄົມ. ເພາະວ່າຄວາມດີມັນບໍ່ສາມາດວັດແທກໄດ້ດ້ວຍຕົວເລກ, ແຕ່ວ່າມັນສາມາດປ່ຽນແປງສັງຄົມເຮົາໃຫ້ສະຫງົບສຸກ ແລະ ໜ້າຢູ່ຍິ່ງຂຶ້ນ. ຄືກັບຕູ້ຕີໃນຕອນນີ້ ທີ່ເປັນອາສາສະໝັກຊ່ວຍເຫຼືອພັດທະນາເຂດຊົນນະບົດ, ຊ່ວຍເຫຼືອຄົນດ້ອຍໂອກາດ ແລະ ຊ່ວຍເຫຼືອກຸ່ມຄົນພິການ. ສິ່ງທີ່ຕູ້ຕີເຮັດເຫຼົ່ານີ້ກໍເພາະວ່າຢາກຈະປ່ຽນແປງສັງຄົມລາວເຮົາໃຫ້ໜ້າຢູ່ຍິ່ງຂຶ້ນ. 저는 할 수 있고 여러분도 할 수 있어요. ຂ້ອຍເຮັດໄດ້, ທຸກຄົນກໍເຮັດໄດ້. ຂໍຂອບໃຈ.